ນີ້ເຮົາຈະໄປທອດໃສ່ໄຂ່ເດີທຸກຄົນເດີ. ດອກໂຕນີ້ບວກກັບມັນມີຫຍັງກໍ ຜັກກູດເນາະ ໄປຂົ້ວໃສ່ໄຂ່ມັນຈະແຊບພີ່ນ້ອງ. ດຽວຊິເຮັດໃຫ້ທຸກຄົນ ໝາກຫວ້າ ໝາກເດື່ອຫວ້ານະທຸກຄົນ. ດຽວສຸກມານີ້ ໂອ້ໂທ້ ແຊບ ແຊບ ໂຕນີ້ໂຕຫວານ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາແລ້ວ ຫຼັງຈາກທີ່ຫ່າງຫາຍໄປເກືອບ 1 ເດືອນເຕັມໆເນາະ ເນື່ອງຈາກວ່າເຮົາມີພາລະເນາະ ມີພາລະ ມີວຽກ ມີຫຍັງໜ້ອຍໜຶ່ງນະ ຄືໄດ້ໄປເຮັດເຮືອນຊ່ວຍເສົາຄູຫັ້ນນະ ຍັງບໍ່ແລ້ວເທື່ອ ແຕ່ວ່າຕ້ອງໄດ້ກັບມາກ່ອນ ເນື່ອງຈາກວ່າເນາະ ເຮົາໄດ້ມາຈົກໜອງປາ. ຕອນນີ້ເຮົາຢູ່ບ້ານສວນເດີ ເຫັນບໍ່ທາງຫຼັງນີ້. ຕອນນີ້ກຳລັງຈົກໜອງປາ ເຮັດທາງເຂົ້າມາ ຈົກໄປເຄິ່ງໜຶ່ງແລ້ວ ແລ້ວກໍມີບັນຫາກໍຄື ເນື່ອງຈາກວ່າລົດແບັກໂຄທີ່ເຮົາເອົາມາຫັ້ນເນາະ ຄ່ອນຂ້າງຊ້າ ແລ້ວກໍມີບັນຫາເນາະ ມັນເພ ເອົາຊະ ເວົ້າງ່າຍໆຊະ ມັນເພ ແລ້ວກໍຍັງບໍ່ແລ້ວເທື່ອ ເຫັນບໍ່? ຈົກໄປໜ້ອຍໜຶ່ງ ບໍ່ແມ່ນໜ້ອຍໜຶ່ງແຫຼະ ນີ້ຄືໃຊ້ເວລາໄປປະມານ 3 ຊົ່ວໂມງເຄິ່ງເຕັມໆ ໄດ້ແຕ່ສ່ຳນີ້ເນາະ. ເຮົາກໍເລີຍວ່າ ໂອ້ ບໍ່ໄຫວເນາະ ບໍ່ໄຫວ ກໍລໍຖ້າເອົາຄັນໃໝ່ມາ. ນີ້ ມັນຊ້າເກີນ ຫຼັງຈາກຈະໜ້ອຍ ແບບວ່າເຮົາຊິຂຸດປະມານສາມໜອງເນາະ ຄືໜອງນີ້ກໍເປັນຂອງຂ້ອຍ ແລ້ວກໍອີກໜອງຕໍ່ໄປກໍຈະເປັນຂອງຄຳວັນ ອາມ່າ PKP ແລ້ວກໍໜອງສຸດທ້າຍກໍຄືເຮົາແບ່ງໃຫ້ທາງອັນພໍ່ຂອງຕາກ້ອງເນາະ. ນີ້ພໍ່ເພິ່ນ ນີ້ຄືນ້ອງຊາຍຂອງຕາກ້ອງເດີເນາະ ເພິ່ນມາຄືມື້ນີ້ ທີ່ຈິງເຮົາບໍ່ແມ່ນຊິມາຣີວິວແມ່ນຫຍັງດອກ ເຮົາຊິພາອັນນີ້ເນາະ ຕາກ້ອງນ້ອຍ ເຮົາຊິຝຶກຕາກ້ອງຜູ້ໃໝ່ແລ້ວທຸກຄົນ ເນື່ອງຈາກວ່າຕາກ້ອງຜູ້ໃຫຍ່ຫັ້ນກຳລັງຄາເສັງຢູ່ເນາະ ຄາແບບວ່າສອບເສັງຢູ່ຫັ້ນນະ ກໍເລີຍວ່າເຮົາຊິປ່ຽນຕົວນ້ອງຊາຍນີ້ເນາະ ຝຶກ ເພາະວ່າລາວຫັ້ນເກັ່ງແລ້ວເນາະ. ຕອນນີ້ມີແຕ່ນ້ອງຊາຍຍັງບໍ່ເປັນ ເຮົາກໍຊິຝຶກເອົາຜູ້ໃໝ່ນີ້ແຫຼະເນາະ ມາແທນທຸກຄົນ. ໂອເຄເນາະ ຢ່າງທີ່ເຮົາອະທິບາຍຕໍ່ໜ້ອຍໜຶ່ງເນາະ ຢ່າງທີ່ເຮົາບອກໄປເນາະ ຄືເຮົາຊິຕັດໄປອີກໜອງໜຶ່ງ ກວ້າງພໍສົມຄວນ ແລ້ວກະໂຕກາງນີ້ເນາະ ໜອງທີສອງນີ້ໜ້າຈະເປັນຂອງຄຳວັນ ແລ້ວກໍຕໍ່ໄປຫັ້ນຂອງອັນນີ້ແຫຼະ ພໍ່ຂອງຕາກ້ອງເນາະ. ຄືເຫັນໃຈເນາະ ເຫັນໃຈ ເພາະວ່າເວລາເຮັດວຽກເຮັດການມັນຍັງມີແຕ່ລາວຊ່ວຍຫັ້ນນະ ເຮົາກໍເລີຍວ່າ ເຮົາກໍບໍ່ມີຫຍັງຊິໃຫ້ລາວເນາະ ກໍເລີຍວ່າ ຊິຈົກໜອງປາໃຫ້ລາວໜອງໜຶ່ງຢູ່ນີ້ ແບ່ງກັນເນາະ ແບ່ງກັນໄວ້ເພື່ອວ່າ ຄືຕັດບັນຫາຕັ້ງແຕ່ຕົ້ນຫັ້ນນະ ດຽວອະນາຄົດຕໍ່ໆໄປ ຕ່າງຝ່າຍຕ່າງມີລູກ ຂ້ອຍກໍມີລູກມາ ຄຳວັນກໍມີລູກມາ ແລ້ວກໍພໍ່ຂອງຕາກ້ອງເຂົາກໍມີລູກມີຫຼານມີຫຍັງຫັ້ນນະ ດຽວຊິຜິດຊິຖຽງກັນອີກຫັ້ນນະ. ທີ່ຈິງອັນນີ້ກໍເປັນດິນທີ່ຂ້ອຍຊື້ມາເນາະ ກໍເລີຍວ່າຊິແບ່ງໃຫ້ກັນ ຊິແບ່ງໃຫ້ ເພາະວ່າເຮົາມີກັນແຄ່ນີ້ ມີກັນເທົ່ານີ້ເນາະ ເຮົາກໍມີຫຍັງກໍດຽວປັນກັນກິນແບບນີ້ແຫຼະທຸກຄົນເນາະ. ນີ້ຄືຂ້ອຍຢາກໃຫ້ແບບວ່າ ເວລາຂ້ອຍມີຢູ່ມີກິນ ກໍຢາກໃຫ້ເຂົາມີຢູ່ມີກິນນຳຫັ້ນນະທຸກຄົນເນາະ. ຄອບຄົວເຮົາເປັນຄອບຄົວມີສ່ຳນີ້ຫັ້ນນະ. ໂອເຄ ແລ້ວກໍເລີຍຕັດບັນຫາຕັ້ງແຕ່ຕົ້ນ ເພື່ອອະນາຄົດຊິມີບັນຫາເລື່ອງຊາຍແດນ ເລື່ອງດິນ ເລື່ອງແມ່ນຫຍັງຫັ້ນນະ. ເວລາລູກຫຼານ ຖ້າມີແຕ່ເຮົານີ້ບໍ່ເປັນສັງດອກ ແຕ່ວ່າອະນາຄົດນີ້ມັນຈະມີລູກຈະມີຫຼານອອກມາເດ້ເນາະ. ໂອເຄທຸກຄົນ ເຮົາຊິພາຕາກ້ອງນ້ອຍນີ້ເນາະ ໄປຍິງນົກນະທຸກຄົນເນາະ. ຄືຫຼາຍໆຄັ້ງຂ້ອຍບອກຕະຫຼອດເນາະ ການຫາຢູ່ຫາກິນແບບບ້ານໆແບບນີ້ ເຮົາຊິປະຕິເສດບໍ່ໄດ້ເລີຍວ່າເຮົາຊິບໍ່ກິນມັນຫັ້ນນະ ຂ້ອຍຢ້ຳຕະຫຼອດເນາະ. ແຕ່ວ່າເຮົາກໍສາມາດເລືອກກິນໄດ້ວ່າໂຕໃດຄວນກິນ ໂຕໃດບໍ່ຄວນກິນຫັ້ນນະ. ໂອ້ ນ້ຳໃສ ໂອເຄ ເພິ່ນຢາກໄປ ເພິ່ນຢາກໄປ ເພິ່ນວ່າໝາກໄຟ ບາງທີໝາກໄຟມັນສຸກແລ້ວໂຫ ເພິ່ນຊິໄປເບິ່ງ ແລ້ວກະຊິຍິງນົກບາດນີ້ ກໍເລີຍວ່າພາເພິ່ນມາເນາະ. ໂອເຄ ດຽວເຈີກັນທຸກຄົນ ຊິໄດ້ກັບມາເຮັດຄລິບແບບວ່າປົກກະຕິແລ້ວ ເລື່ອງ ຫຼັງຈາກທີ່ເຮົາຫາຍໄປປະມານ 1 ເດືອນເຕັມໆເນາະ. ຢ່າງທີ່ບອກໄປເນາະ ເຮົາໄປເຮັດບ້ານຊ່ວຍເສົາຄູຫັ້ນນະ ເສົາຄູເພິ່ນບໍ່ມີເຮືອນຢູ່ ເຮືອນຫຼັງເກົ່າຫັ້ນມັນເກົ່າ ເກົ່າໂພດແລ້ວ ແລ້ວກະມັນເປັນສັງກະສີເກົ່າໆທີ່ແຕ ຕ່ພໍ່ເພິ່ນຍັງມີຊີວິດຫັ້ນນະ ສ້າງໄວ້ ມັນກະເວລາຝົນຕົກແມ່ນຫຍັງກໍບໍ່ມີບ່ອນຢູ່ຫັ້ນນະ ກໍເລີຍມ້າງແລ້ວກໍເຮັດໂຕໃໝ່ເນາະ. ຍັງບໍ່ແລ້ວເທື່ອ ກຳລັງເນາະ. ຄືເຮົາເຫັນອັນຮັງນົກອິນຊີທຸກຄົນເນາະ ຢູ່ເທິງຕົ້ນໄມ້ສູງໆພຸ້ນ. ເຮົາເອົາກ້ອງໂກໂປຣຖ່າຍແລ້ວກໍບໍ່ສາມາດວ່າຊູມເຂົ້າໄປໃນນະ. ເຫັນມັນບິນໄປບິນມາກັບມາຫຼາຍຮອບແລ້ວ ຢູ່ເທິງພຸ້ນເນາະ. ໂອ້ ຕອນນີ້ເຮົາຍັງບໍ່ໄດ້ສັກໂຕເທື່ອ ກຳລັງຕາມຫາຢູ່. ຄືອິນຊີມັນຫາບໍ່ຍິງເນາະ. ໄປ ນີ້ ຕາກ້ອງນ້ອຍຈັບປືນລົມ ກຳລັງຕາມຫານົກນ້ອຍໆນະ. ເວລາເຂົ້າປ່າເຮົາຊິບໍ່ໄດ້ເວົ້າແຮງນະທຸກຄົນເດີ ຕິດຕາມແບບວ່າທິວທັດທຳມະຊາດເນາະ ຫຼືວ່າສິ່ງຕ່າງໆທີ່ຢູ່ອ້ອມຂ້າງທາງຂອງເຮົານີ້ທຸກຄົນ. ຈຳໄດ້ຫວາ? ບໍ່ມາ. ມັນບໍ່ໂດດເລີຍ. ຂົນລຸນບັກຫຼາຍໆ ແຕ່ວ່າບໍ່ຕົກ ປິກບັດນີ້. ຄືຕອນນີ້ເຮົາກຳລັງເດີນກັບໄປທາງທາງທີ່ເຮົາມາ ເນື່ອງຈາກວ່າເນາະ ດຽວຕອນແລງເຮົາກໍຊິໄປຈັບປູຈັບປາອີກຫັ້ນນະ. ຄືຄິດຮອດບັນຍາກາດເກົ່າໆ ພີ່ນ້ອງເອີຍເນາະ ບໍ່ໄດ້ໄປຈັບປູຈັບປານານພໍສົມຄວນ ຢ່າງທີ່ບອກໄປເນາະ ເນື່ອງຈາກວ່າຕິດພາລະກິດອັນອື່ນຢູ່ຫັ້ນນະ. ໂອເຄ ນີ້ຈະເປັນຢູ່ເທິງບ້ານສວນຂອງເຮົາເດີ. ນ້ຳຕົວນີ້ຄືນ້ຳທີ່ໄປສວນເຮົານະ. ນີ້ສຽງນົກ ນົກເຂົາຂຽວ. ນີ້ເອົາລົງມາແລ້ວພີ່ນ້ອງນີ້. ນີ້ຄືປີ ເອົາຍິງເອົາ ບໍ່ໄດ້ເອົາມີດມາ. ໄປຂົ້ວໃສ່ໄຂ່ແຊບເດີພີ່ນ້ອງເດີ. ກ້ວຍ ປີ ຫົວປີປ່າເນາະນີ້ ເຫັນບໍ່? ບໍ່ໄດ້ອັນໜຶ່ງກໍໄດ້ອັນໜຶ່ງ ເວລາເຂົ້າປ່າເນາະ. ນີ້ຄື ໂອ້ຍ ນານເລີຍແຫຼະທີ່ເຮົາບໍ່ໄດ້ເຂົ້າປ່າ. ໂອເຄ ໄປຫາຕໍ່. ຜັກກູດ ໂອ້ ເອົາໄປທອດໃສ່ໄຂ່ພີ່ນ້ອງເອີຍ ແຊບເດີ. ນີ້ ບັນຍາກາດແລງໆ ຈັກຈັ່ນກຳລັງຮ້ອງ ກຳລັງຊິເຂົ້າ ນົກໜູກຳລັງຊິເຂົ້ານອນພີ່ນ້ອງ. ນີ້ແຫຼະວິຖີຊີວິດທີ່ເຮົາຄຸ້ນເຄີຍ. ນີ້ ຜັກກູດກຳລັງງາມ. ເຮົາບໍ່ເອົາຫຼາຍ ເອົາຫຼາຍກໍກິນບໍ່ໄດ້ ເອົາໜ້ອຍໆພໍກິນ. ຊິເອົາໄປທອດໃສ່ໄຂ່ນະພີ່ນ້ອງ. ນີ້ເຮົາພານ້ອງຊາຍຕາກ້ອງມານອນອັນຢູ່ສວນນຳເດີ. ເຮົາຊິໄປເອົາດອກໂຕນັ້ນ ຕາກ້ອງເຫັນບໍ່? ພຸ້ນ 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 ດອກຂາວໆ. ໂອ້ ທາງນີ້ຕຶບ. ໂອ້ ນີ້ເຮົາຊິເອົາໄປທອດໃສ່ໄຂ່ເດີທຸກຄົນເດີ. ດອກໂຕນີ້ບວກກັບມັນມີຫຍັງກໍ ຜັກກູດເນາະ ໄປຂົ້ວໃສ່ໄຂ່ມັນຈະແຊບພີ່ນ້ອງ. ດຽວຊິເຮັດໃຫ້ທຸກຄົນໄດ້ເບິ່ງກັນ. ນີ້ ນີ້ເຫັນບໍ່? ເຮົາຊິຂົ້ວໂຕນີ້ໃສ່ຜັກກູດເດີພີ່ນ້ອງເດີ. ແຊບ ຕ້ອງບອກວ່າແຊບແນ່ນອນ. ໂຕນີ້ມັນຈະມີຫຼາຍໆຊະນິດດອກໂຕນີ້ເນາະ, ມັນຈະມີຊະນິດໂຕນ້ອຍເນາະ ໂຕກາງແດ່ນະ ປະມານສອງສາມຊະນິດທີ່ສາມາດກິນໄດ້. ຄືໂຕນີ້ຍັງບໍ່ທັນອອກດອກເທື່ອ ກຳລັງຊິແຕກ ເຫັນບໍ່? ນີ້ ເຮົາກໍຕ້ອງເອົາມາພີ້ ນີ້ ເຮົາຊິຂົ້ວໃສ່ຜັກກູດບວກກັບໄຂ່ເນາະ. ບໍ່ແນ່ໃຈວ່າເຮົາເອົານ້ຳມັນມາບໍ່. ໂອເຄ ດຽວເຮົາໄປເຮັດກິນແລ້ວຊິໃຫ້ທຸກຄົນໄດ້ເບິ່ງກັນເນາະ, ຊິໃຫ້ FC ທຸກຄົນໄດ້ເບິ່ງກັນວ່າ ໜ້າຕາອອກມາຈະເປັນຈັ່ງໃດ. ອາຫານປ່າລ້ວນໆ ພີ່ນ້ອງເອີຍ. ນີ້ ເຫັນບໍ່? ອາຫານປ່າ ອາຫານປ່າ. ຕອນນີ້ເຮົາກໍອອກມາສວນຂອງເຮົາແລ້ວ. ຝັ່ງນີ້ຕອນປີນີ້ວ່າຊິລ້ຽງເປັດ ລ້ຽງໄກ່ ລ້ຽງໝູແມ່ນຫຍັງ ແຕ່ວ່າອຳມາເພິ່ນປູກ ນີ້ ພວກນີ້ໃສ່ເນາະ ໝາກເຜັດ ໝາກເຜັດ ເຫັນບໍ່? ອຳມາປູກໝາກເຜັດໃສ່ໝົດແລ້ວ. ມີແຕ່ວ່າເຮົາບັດຊິເຮັດອັນຄອກເນາະ ຄອກເປັດຄອກໄກ່ແມ່ນຫຍັງ ເຮົາຊິໄປເຮັດຢູ່ແຄມນ້ຳຫັ້ນ. ເວລາເອົາພວກອັນຂີ້ຂອງມັນອອກ ມັນຈະສະດວກ. ນີ້ອີກຝັ່ງໜຶ່ງເດີ. ນີ້ຕົ້ນງິ້ວຂອງເຮົາ. ນີ້ ບັນຍາກາດຊິວໆ ຕອນແລງ. ຄືເບື້ອງນີ້ໃຫຍ່ແລ້ວ ທຸກຄົນເຫັນບໍ່? ນີ້ຄືເອົາມາປູກໄວ້ ໝາກເຜັດ. ນີ້ ໝາກຫວ້າ ໝາກເດື່ອຫວ້ານະທຸກຄົນ. ດຽວສຸກມານີ້ ໂອ້ໂທ້ ແຊບ ແຊບ ໂຕນີ້ໂຕຫວານ ມັນຫວານ. ມີນ້ຳຢູ່ໃກ້ໆກໍສະບາຍ ສະບາຍ. ຖ້າມີນ້ຳເຮັດຫຍັງກໍດີ ບໍ່ວ່າຈະປູກໝາກໄມ້ ບໍ່ວ່າຈະປູກແມ່ນຫຍັງກໍແລ້ວແຕ່. ອອກມາພີ້ກໍຈະເປັນບ້ານສວນໃນຝັນຂອງເຮົາ. ນີ້ ດັງໄຟແລ້ວ ແລ້ວກໍນະ ກໍຊິເຮັດກິນເມນູທີ່ໄປຫາມາຫັ້ນນະ ຂອງປ່າ ຂອງປ່າ ຫຼາຍໆຢ່າງເນາະ. ດຽວເຈີກັນທຸກຄົນ. ບັນຍາກາດຄືຕອນນີ້ເຮົາ ຈຸດທີ່ເຮົາກຳລັງຕໍ່ເຕີມອອກມາ ຊິເປັນເຮືອນຄົວນະ ຊິເປັນບ່ອນທີ່ແບບວ່າ ກໍ່ຟືນກໍ່ໄຟ ແຕ່ວ່າທຳອິດວ່າຊິກໍ່ທາງນີ້ ຊິດັງໄຟທາງນີ້ ແຕ່ວ່າເນື່ອງຈາກວ່າເຮົາຍັງບໍ່ທັນໄດ້ກໍ່ກຳແພງຂຶ້ນໜ້ອຍໜຶ່ງ ເວລາຝົນມາ ຫຼືວ່າເວລາລົມແຮງມາ ມັນຊິລົມ ມີຫຍັງເກາະ ພັດລົມເຂົ້າ ພັດອັນນະ ຝົນເຂົ້າມານະ ກໍເລີຍວ່າກໍ່ໄຟທາງນີ້ບໍ່ໄດ້ເນາະ. ກໍເລີຍມາກໍ່ທາງນີ້. ໄດ້ຍິນບໍ່ສຽງ? ໂອ້ ມາ ບັນຍາກາດ ໂອ້ ບັນຍາກາດຍາມແລງໆກໍຊິປະມານນີ້ແຫຼະທຸກຄົນເນາະ ຢູ່ໄຮ່ຢູ່ສວນ. ນີ້ບ້ານສວນຂອງເຮົາ. ເອົາ ປູກອັນໝາກເຜັດກັບປູກຂີງມີຫຍັງໝົດເນາະ ເພື່ອວ່າບໍ່ໄດ້ປູກເຂົ້າຫັ້ນນະ ປູກແຕ່ຂີງກັບໝາກເຜັດ ແລ້ວກໍພວກມະຍຸມະຍັກ ໝາກໄມ້ ຕົ້ນໄມ້ມີຫຍັງເນາະ ຫຼາຍຢ່າງເລີຍ. ນີ້ເຮົາຊິກິນຕົວນີ້ແຫຼະທຸກຄົນ ຂ້າງໃນມັນຈະອອກເປັນແບບນີ້ ເຫັນບໍ່? ສອງຄົນ ບໍ່ເຮັດກິນຫຼາຍ ພໍກິນ ພໍກິນປະມານໜຶ່ງ. ເຮົາຊິໄປ ຊິຂົ້ວ ຫຼືວ່າຊິທອດ ອັນວ່າໄງ ທອດກິນ ທອດໃສ່ໄຂ່ ຄືກ່ອນອື່ນເນາະ ກ່ອນອື່ນເຮົາຕ້ອງຂົ້ວຕົວນີ້ກັບຜັກກູດກ່ອນເນາະ ໃຫ້ມັນສຸກ ແລ້ວກໍຈຶ່ງເອົາໄຂ່ໃສ່ ໄຂ່ອັນໃສ່ທີຫຼັງ. ກ່ອນອື່ນເຮົາຂົ້ວຕົວນີ້ກ່ອນ ເຫັນບໍ່? ຕອກລົງມາ ຂົ້ວຕົວນີ້ກ່ອນ. ໂອ້ ລົດໄຖເບຍມາ ໄຖເບຍມາເນາະ ເອົາຂຶ້ນເບຍມາເນາະ ນີ້ ໄຖຄືເຊບາຍເບຍມາ ນີ້ ເຊບາຍຢູ່ເດ້. ນີ້ ຕອນນີ້ດອກໄມ້ຂອງເຮົາກໍສຸກແລ້ວ ບໍ່ແນ່ໃຈວ່າເຂົາເອີ້ນດອກແມ່ນຫຍັງນີ້ເນາະ ເຮົາບໍ່ຮູ້ພາສາລາວ ພາສາໄທຫັ້ນນະ ເຂົາເອີ້ນຫຍັງ. ມັນຫຼັງຈາກສຸກແລ້ວນີ້ ໂຕໄຂ່ນີ້ຂັ້ນຕອນສຸດທ້າຍທີ່ເຮົາຈະໃສ່. ນີ້ ຄົນໃຫ້ເຂົ້າກັນພີ່ນ້ອງ. ເຮົາກໍຊິໄດ້ອາຫານຈານເດັດຈາກທຳມະຊາດແບບນີ້. ລົງມາ ແລ້ວກໍລົງມານີ້. ແລະໃນທີ່ສຸດເຮົາກໍຊິໄດ້ເມນູອາຫານຈານເດັດຈາກທຳມະຊາດແບບນີ້ເນາະ ສວຍງາມ. ເຮົາຊິລອງຊີມໃຫ້ທຸກຄົນໄດ້ເບິ່ງກັນ. ມີໄຂ່ ມີຜັກກູດ ມີດອກອັນນີ້ປົນກັນ. ເຮົາຊິລອງຊີມຄຳໃຫຍ່ໆໃຫ້ທຸກຄົນໄດ້ເບິ່ງກັນເດີ. ເຄັມເກືອໄປໜ້ອຍໜຶ່ງ. ນີ້ອາຫານບ້ານໆ ຢູ່ພູຢູ່ປ່າ ສອງຄົນ ຂົ້ວໄຂ່ກັບເມນູອັນນີ້. ຢູ່ພູຢູ່ປ່າກິນມັນກໍແຊບພີ່ນ້ອງເອີຍ. ໄດ້ກິນແລ້ວຊິໄປໄຕ່ປູ ໄຕ່ກົບ ໄຕ່ຂຽດ ແມ່ນຫຍັງອີກນະ. ຫຼັງຈາກເຮົາບໍ່ໄດ້ຢູ່ ບໍ່ໄດ້ມາຢາມບ້ານຕູບ ບ້ານສວນຂອງເຮົາ ປະມານ 1 ເດືອນ ສຳລັບຂ້ອຍເນາະ. ເຮົາກໍ ຕໍ່ໄປເຮົາກໍຊິໄດ້ມາປະຈຳຢູ່ນີ້ເລີຍ ຊິມາຢູ່ພີ້ ຖ້າບໍ່ມີວຽກມີຫຍັງແທ້ໆ ຊິບໍ່ໄດ້ກັບໄປບ້ານນະ. ນີ້ຄືເຫດຜົນທີ່ແບບວ່າບໍ່ຄ່ອຍໄດ້ຕອບ ອັນມີຫຍັງກໍຄອມເມັນຂອງ FC ທີ່ຄອມເມັນມາທາງຊ່ອງ YouTube ຫຼືວ່າຊ່ອງທາງຕ່າງໆເນາະ. ຖ້າເວລາໃດເຮົາມີແບບມີວຽກມີຫຍັງຈຶ່ງກັບບ້ານຫັ້ນນະ. ຫຼັງຈາກແບບວ່າໄຖແມ່ນຫຍັງແລ້ວ ແລ້ວກໍຖ້າຝາກໃຫ້ອັນນ້ອງໄຊຫັ້ນເນາະ ນ້ອງໄຊອາມາພິເກປຽນເປັນຜູ້ລົງຄລິບວິດີໂອອັນນີ້ໃຫ້ FC ໄດ້ເບິ່ງກັນຫັ້ນນະ. ນີ້ຄືຄວາມຫຍຸ້ງຍາກ ເນື່ອງຈາກວ່າຈຸດທີ່ເຮົາຢູ່ມັນບໍ່ມີສັນຍານ. ນີ້ ຫຼັງຈາກກິນເຂົ້າອີ່ມແລ້ວກໍ ເຮົາກໍຊິເອົາໄປໃສ່ຍ່ວງໃຕ້ຍ່ວງເໜືອໜ້ອຍໜຶ່ງ ປະມານນີ້ແຫຼະ ໄຕ່ກົບໄຕ່ຂຽດຫັ້ນນະ. ຕອນນີ້ເຮົາກຳລັງພັກຜ່ອນ ເອົາແຮງໜ້ອຍໜຶ່ງ ກິນເຂົ້າຫາອີ່ມ. ບ່ອນນອນຂອງເຮົາເດີ ນີ້ ແລ້ວກໍນີ້ໄຟ ມັນເປັນໂຊລາເຊວເນາະ ນີ້ເນາະ. ໂອເຄ ໂອເຄ ທຸກຄົນ ມັນກໍແບບວ່າຈະເປັນຄລິບບ້ານໆ ໃນຮອບຫຼາຍເດືອນທີ່ເຮົາບໍ່ໄດ້ຖ່າຍໃຫ້ FC ໄດ້ເບິ່ງກັນນະ. ນີ້ກໍເປັນຄລິບແລກ ນັບຈາກນີ້ໄປກໍໜ້າຈະໄດ້ຖ່າຍຕະຫຼອດເລີຍ ເພາະວ່າເຮົາກໍມາປະຈຳຢູ່ນີ້ຫັ້ນນະ ແລ້ວກໍຊິຖ່າຍໃຫ້ເຫັນແບບວິຖີຊີວິດ ການໃຊ້ຊີວິດຢູ່ໃນພູຢູ່ໃນປ່າແບບບ້ານໆ ໃຫ້ FC ທຸກຄົນໄດ້ເບິ່ງກັນເນາະ. ໂອເຄ ຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນ. ໂອເຄ ເຈີກັນໃນຄລິບໜ້າທຸກຄົນ ສະບາຍດີ.